ຜ່ານພົ້ນໄປແລ້ວພີ່ນ້ອງ ສຳລັບງານເປີດໂຕເພງໃໝ່ຂອງອາຈານບຸນເກີດ ໜູຫ່ວງ ແລະກະນ້ອງນາລິນ ອິນສອນເນາະ ເຊິ່ງເປັນເພງຮອດເພງຮິດທີ່ກະແສກຳລັງມາແຮງສຸດໃນຕອນນີ້ ບໍ່ວ່າຈະຢູ່ແພລດຟອມໃດເນາະ ກະຖືວ່າດັງທີ່ສຸດເລີຍສຳລັບບົດເພງນີ້ ນັ້ນກະຄືເພງຮ້ອງອ້າຍຊິຕາຍຫວາເນາະ ຫຼືວ່າເອີ້ນອ້າຍຊິຕາຍຫວານັ້ນເອງ. ຖືວ່າເປັນກະແສທີ່ໂດ່ງດັງໃນໂລກອອນລາຍເຮົາປັດຈຸບັນນີ້ເນາະ ລ່າສຸດແມ່ນແຕກ 1 ລ້ານວິວພາຍໃນ 2 ອາທິດພີ່ນ້ອງ. ເຊິ່ງລາຍການພາທອກເນາະ ເຊິ່ງເປັນລາຍການດຽວແຫ່ງແລກຂອງລາວຂອງເຮົາເລີຍ ທີ່ໄດ້ມອບເງິນລາງວັນໃຫ້ຈຳນວນ 50 ລ້ານກີບ ເຊິ່ງເງິນລາງວັນຈຳນວນນີ້ກະເປັນເງິນທີ່ສະສົມທຶນເຮັດເພງ ສົ່ງເສີມສິນລະປິນລາວຕໍ່ໄປວ່າຊັ້ນຊະເນາະ ຕາມທີ່ອັນຫົວຂໍ້ເພິ່ນບອກ. ສຳລັບຜູ້ໃດເນາະທີ່ມີຄວາມສາມາດ ກະຢ່າລືມ ຖືວ່າບໍ່ໄດ້ເອົາໄປແຂ່ງຂັນດອກພີ່ນ້ອງ. ສຳລັບບົດເພງແບບນີ້ ກະຄືວ່າບໍ່ໄດ້ເອົາໄປແຂ່ງຂັນກັບໃຜເລີຍ ກະມີແຕ່ວ່າປ່ອຍລົງໃນຊ່ອງທາງຂອງເຮົາຫັ້ນລະເນາະ ແລ້ວເພິ່ນຮັກຊິໄປເບິ່ງແຍງເອງເນາະ ສຳລັບລາຍການພາທອກ ແລະເຊິ່ງເປັນສະປອນເຊີໃຫຍ່ໃຈດີທີ່ສຸດເລີຍຢູ່ລາວຂອງເຮົາໃນຕອນນີ້ເນາະພີ່ນ້ອງເນາະ. ເຊິ່ງພາບບັນຍາກາດໂດຍລວມແລ້ວຖືວ່າເປັນລາຍການແລກທີ່ສົ່ງເສີມສິນລະປິນລາວ ໂດຍສະເພາະແມ່ນເພງລູກທຸ່ງບ້ານນາຂອງພວກເຮົາ ທີ່ຫ່າງຫາຍອອກຈາກວົງການຂອງພວກເຮົາໄປຫຼາຍປີພໍສົມຄວນພີ່ນ້ອງ. ມື້ນີ້ກັບມາໂດ່ງດັງທີ່ສຸດເລີຍເນາະ. ເວົ້າເລື່ອງສະເພາະກ່ຽວກັບອາຈານບຸນເກີດ ໜູຫ່ວງນີ້ ກະຖືວ່າເພິ່ນເປັນປະລົມມາຄູ ເປັນຂຸນພົນຂອງເພງລາວລູກທຸ່ງເລີຍລະພີ່ນ້ອງ ບໍ່ວ່າຈະເປັນລູກທຸ່ງ ບໍ່ວ່າຈະເປັນໝໍລຳເນາະ. ເຊິ່ງເພິ່ນກະໄດ້ສັງກັດຢູ່ທີ່ໜຸ່ມໂກສິດເນາະ ເຊິ່ງເປັນຫົວໜ້າວົງໜຸ່ມໂກສິດນັ້ນເອງນະພີ່ນ້ອງເນາະ. ອັນນີ້ນີ້ພີ່ນ້ອງກະອາດຈະຮູ້ຈັກ ແລະກະຄຸ້ນໜ້າຄຸ້ນຕາກັນດີ ສຳລັບບົດເພງນີ້ກະຄືຮ້ອງອ້າຍຊິຕາຍຫວາເນາະ ເຊິ່ງກຳລັງຮອດຮິດໃນຕອນນີ້. ແຕ່ວ່າຜົນງານຂອງອາຈານບຸນເກີດ ໜູຫ່ວງ ມີຫຼາຍຜົນງານເນາະພີ່ນ້ອງເນາະ ບໍ່ວ່າຈະເປັນທັງອະດີດເຖິງປັດຈຸບັນເລີຍເນາະ. ຕິດຕາມໄດ້ທາງຊ່ອງຢູທູບຂອງເພິ່ນເນາະ ຊື່ວ່າບຸນເກີດ ໜູຫ່ວງ ພິມເຂົ້າໄປເລີຍພີ່ນ້ອງ. ມີຫຼາຍບົດເພງທີ່ຜ່ານມາ ແຕ່ເພງນີ້ເປັນເພງທີ່ບໍ່ວ່າຈະເປັນໄວໜຸ່ມ ໄວກາງ ໄວເຖົ້າ ໄວແກ່ ໂດຍສະເພາະແມ່ນທ່ອນຮິດທີ່ຕິດຫູທີ່ສຸດພີ່ນ້ອງ ນັ້ນກະຄື ໂຢໂຢ ນັ້ນລະພີ່ນ້ອງເນາະ. ບໍ່ສອນຟັງເທື່ອດຽວຕິດຫູເລີຍສຳລັບເພງນີ້. ແຕ່ວ່າເປັນການສັ່ນສະເທືອນວົງການລາວຂອງເຮົາ ໂດຍສະເພາະແມ່ນຊາວລູກທຸ່ງ ຄືບໍ່ສອນນີ້ລະເນາະ. ນີ້ມັກເປັນຊີວິດຈິດໃຈເລີຍ. ຄຳໜຶ່ງກະເຖົ້າ ສອງຄຳກະຍັງຮ້ອງເຖົ້ານີ້ລະ. ມັກໝ່ອງນີ້ແຮງພີ່ນ້ອງ. ສຳລັບບົດເພງນີ້ເນາະ ກະຖືວ່າເປັນປາຍປາກກາຂອງອາຈານສອນທະວີ ແສງຈັນດາລາເນາະ. ຄັນເວົ້າຊື່ບໍ່ຖືກກະຂໍໂທດຂໍອະໄພນຳເດີເນາະ. ເຊິ່ງອາຈານສອນທະວີນີ້ ຊື່ເດີມຂອງເພິ່ນເນາະ ທີ່ມາຂອງເພິ່ນ ແຕ່ກ່ອນເພິ່ນຈະເປັນອາຈານສອນທະວີ ຄີໂມ. ເພາະວ່າເຮັດຈັ່ງໃດເພິ່ນຈັ່ງໃສ່ສາຍານີ້? ເພາະວ່າຍ້ອນວ່າເພິ່ນເຄີຍສ້າງປາກົດການເພງຄີໂມ ໃນຍຸກທີ່ແຜ່ນຊີດີກຳລັງເລື່ອງລອງທີ່ສຸດໃນຕອນນັ້ນເນາະ ກຳລັງຮຸ່ງເຮືອງໃນຕອນນັ້ນ ໂດຍສະເພາະແມ່ນຄົນບົນຟ້າຂອງພວກເຮົາ ກະຄືອາຈານກິ ດາວເພັດ ໜູຫ່ວງເນາະ. ເວົ້າມາແລ້ວກະຄິດຮອດເພິ່ນແຮງ. ຜົນງານເພງນີ້ແຫຼະ ເພງທີ່ດັງທີ່ສຸດ ຄີໂມແລ້ວເນາະ ຄີໂມ 1 ຄີໂມ 2 ຄີໂມ 1 ຄີໂມ 2 ຫຼືວ່າຜົນງານຂອງແສງລະວີ ຫ່ວງອ້າຍທີ່ຊາຍແດນບໍ ຜົວທຸລະກິດນີ້ລະ ທຸລະກິດນີ້ກະ ໂອ້ຍ ສຸດໆ ສຸດໆເລີຍ ຜົວທຸລະກິດນີ້. ບັດນີ້ກະແມ່ນແນວລະໄປມາດໆໃໝ່ໆ ກະແມ່ນ ພະເອກຂອງງານ ພະເອກຂອງງານ ຮ້ອງອ້າຍຊິຕາຍຫວາ ຮ້ອງອ້າຍຊິຕາຍຫວາ. ເພາະວ່າໄປງານມື້ວານນີ້ມື້ກ່ອນ ມີເຂົາເຈົ້າລຸ່ມມາຫາໂຕກະດີໃຈ ນຶກວ່າເຂົາຊິມາຍ້ອງໂຕ ເຂົາມາວ່າຊິໄດ້ ເບິ່ງໄດ້ແມ້ ແຕ່ງເພງຫັ້ນນະ ເຫັນບໍ່ ແຕ່ງຄືເຂົາໄດ້ແມ້ ບໍ່ ໄທເຂົາແຕ່ງໃຫ້ລາວຫັ້ນ ຮ້ອງອ້າຍຊິຕາຍຫວາ ບຸນເກີດ ຮ້ອງດັງນີ້ບໍ່ ແຕ່ງຄືເຂົາໄດ້ແມ້ ເຂົາວ່າ ມາບອກຊີ້ເດ້ ເຮົາກະເລີຍບໍ່ມີຄວາມເວົ້າ. ເຊິ່ງເພິ່ນໄດ້ນຳເອົາຜົນງານເພງຄີໂມນີ້ ມາສູ່ສາຍຫູສາຍຕາຂອງພີ່ນ້ອງເຮົາຮັບຊົມກັນໃນຍຸກນັ້ນ ກະຖືວ່າຍຸກໃນແຜ່ນຊີດີ ວີຊີດີ ຄາຣາໂອເກະ ພີ່ນ້ອງ ເປັນຍຸກທີ່ຮຸ່ງເຮືອງສຸດໆເລີຍໃນຊ່ວງໄລຍະນັ້ນເນາະ ສຳລັບເພງຄີໂມເນາະ. ອ້າຍນີ້ມີເງິນຫຼາຍລ້ານ ໄປເຂົ້າຟັງເອົາພີ່ນ້ອງ ຢູ່ໃນຊ່ອງຢູທູບເນາະ ຫຼາຍໆຊ່ອງທາງ. ແລ້ວຕໍ່ມາເພິ່ນກະຫ່າງຫາຍໄປດົນນານເນາະ ແຕ່ວ່າເພິ່ນກະຍັງຢູ່ເບື້ອງຫຼັງ ເປັນອາຈານແຕ່ງເພງ ດັງຫຼາຍໆບົດເພງເນາະ ສຳລັບອາຈານ ສອນທະວີ ແສງຈັນດາລາເນາະ. ແລ້ວຕໍ່ມາເພິ່ນກໍມາ ຫຼັງຈາກເພິ່ນຫ່າງຫາຍໄປຫຼາຍປີ ແຕ່ກັບມາໃນຮອບນີ້ ກໍຄືວ່າເພິ່ນໄດ້ມາພ້ອມກັບໄຟຄຣີເອເຕີ ຫຼືວ່າພະລະກຳລັງທີ່ບອກໄດ້ວ່າເປັນຟີເວີທີ່ສຸດເລີຍ ສຳລັບບົດເພງນີ້ ກໍຄືໄດ້ຂຽນໃຫ້ອາຈານບຸນເກີດ ໜູຫ່ວງ ແລະກະນ້ອງນາລິນ ອິນສອນເນາະ ແສງຈັນດາລາ ໄດ້ຮ້ອງຟີເຈີຣິງກັນເນາະ ນັ້ນກໍຄືເພງຮ້ອງອ້າຍຊິຕາຍຫວາ. ບໍ່ວ່າຈະເປັນໄວລຸ້ນ ໄວກາງ ໄວພໍ່ລູກພໍ່ເມຍ ຜູ້ບ່າວຜູ້ສາວ ຖືວ່າຮູ້ກັນແບບຟັງກັນຈຸໃຈກັນທົ່ວບ້ານທົ່ວເມືອງໄປເລີຍ ສຳລັບບົດເພງນີ້ພີ່ນ້ອງ. ເປັນເພງທີ່ຮອດຮິດທີ່ສຸດເລີຍເນາະ ສຳລັບບົດເພງຮ້ອງອ້າຍຊິຕາຍຫວາເນາະ. ແລ້ວກໍເລີຍວ່າພໍ່ສອນກໍອົດບໍ່ໄດ້ທີ່ຈະນຳເອົາຄລິບຂ່າວໆເລື່ອງນີ້ມາບອກກັບພີ່ກັບນ້ອງເນາະ ເຊິ່ງລາຍການພາທອກກໍເປັນລາຍການແລກທີ່ເພິ່ນໃຫ້ຄວາມສຳຄັນກ່ຽວກັບແວດວົງ ແລະກະວົງການລູກທຸ່ງລາວຂອງພວກເຮົາ ຖືວ່າເປັນລາຍການແລກເລີຍລະພີ່ນ້ອງ ທີ່ມອບເງິນລາງວັນໃຫ້ຈຳນວນ 50 ລ້ານກີບເນາະ ກໍຄືເປັນເງິນທີ່ເອົາໄປຕໍ່ຍອດສ້າງຜົນງານຕໍ່ໆໄປໃຫ້ພີ່ນ້ອງເຮົາຮັບຊົມເນາະ. ເອົາລະພີ່ນ້ອງ ນີ້ກໍຄືເລື່ອງລາວກ່ຽວກັບແວດວົງວົງການບັນເທີງບ້ານເຮົາເນາະ ທີ່ພໍ່ສອນໄດ້ຫຍິບຍົກມາເລົ່າມາເວົ້າສູ່ພີ່ນ້ອງເຮົາຟັງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີເນາະ ອາດຈະເວົ້າຕິດໆຂັດໆໄດ້ຈັກໜ້ອຍ ຍ້ອນວ່າຕື່ນເຕັ້ນແທນເພິ່ນແຮງ ພີ່ນ້ອງໄປເບິ່ງແລ້ວ ໂອ້ຍ ເປັນຕາອອນຊອນອີ່ຫຼີ. ສຳລັບຄລິບໜ້າ ພໍ່ສອນຊິມາຝອຍເລື່ອງລາວກ່ຽວກັບວົງການບັນເທີງຂອງລາວເຮົາ ກ່ຽວກັບເລື່ອງໃດນັ້ນ ຕິດຕາມກັນໄວ້ເນາະ ໃນຊ່ອງຮາງນົກສະຕູດິໂອ. ສຳລັບຄລິບນີ້ ພໍ່ສອນເອງກໍຊິຂໍລາໄປກ່ອນ ໄປສະແດງຄວາມຍິນດີຢູ່ໃນເຟສບຸກຂອງອາຈານບຸນເກີດ ໜູຫ່ວງ ສາກ່ອນພີ່ນ້ອງ. ຕອນນີ້ນີ້ ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ ສະບາຍດີ.